ກັບມາອີກຄັ້ງກັບການວາງສະແດງລົດປະຈຳປີ ກັບງານວຽງຈັນ ອີໂຄ ມໍເຕີ ເອັກສະໂປ 2025 ຈະຮວບຮວມເອົາບັນດາຄ້າຍລົດຕ່າງໆ ທີ່ຈຳໜ່າຍໃນປະເທດລາວມາວາງສະແດງ ແລະ ຈັດຈຳໜ່າຍໃນງານນີ້ງານດຽວ. ເຊິ່ງວ່າໃນປີນີ້ຈະມີບັນດາຄ້າຍລົດທັງທີ່ເປັນລົດນ້ຳມັນ ແລະ ທີ່ເປັນລົດ EV ເຂົ້າມາວາງສະແດງຫຼາຍກວ່າ 20 ແບຣນຊັ້ນນຳ ເປັນຕົ້ນໄດ້ແກ່ ແບຣນຮອນດ້າ, ມາສດ້າ, ອີຊູຊູ, ຟອດ, ລາວແລນໂຣເວີ, GWM, MG ແລະ ແບຣນອື່ນໆອີກຫຼາກຫຼາຍ. ເທົ່ານັ້ນຍັງບໍ່ພໍ, ພາຍໃນງານຍັງມີການຈັດຈຳໜ່າຍອຸປະກອນຕົກແຕ່ງ ແລະ ເຄື່ອງບຳລຸງຮັກສາລົດຈາກຮ້ານຊັ້ນນຳມາຈັດຈຳໜ່າຍພາຍໃນງານອີກດ້ວຍ. ເຊິ່ງຕະຫຼອດໄລຍະຂອງງານວາງສະແດງຈະມີກິດຈະກຳຫຼາກຫຼາຍ ອາທິເຊັ່ນ ຄອນເສີດສິນລະປິນຈາກຝັ່ງລາວ ແລະ ຈາກປະເທດໄທ ແລະ ມີການໂຊດຣິບລົດ. ງານດັ່ງກ່າວຈະເລີ່ມຕົ້ນຕັ້ງແຕ່ວັນທີ 22 ມີນາ ໄປຈົນເຖິງວັນທີ 30 ມີນາ 2025 ນີ້. ສຳລັບໃຜທີ່ສົນໃຈ ແລະ ຄິດທີ່ກຳລັງຈະຊື້ລົດໃໝ່, ງານນີ້ຖືວ່າບໍ່ຄວນພາດ, ເພາະແຕ່ລະແບຣນງັດສ່ວນລົດ ແລະ ໂປຣໂມຊັນພິເສດມາໃຫ້ແບບຈັດເຕັມຢ່າງແນ່ນອນ. ແລະ ທາງເຮົາຈະເກັບເອົາພາບບັນຍາກາດພາຍໃນງານດັ່ງກ່າວມາຝາກໝູ່ເພື່ອນແນ່ນອນ. ຝາກກົດຕິດຕາມ.